ມື້ນີ້ຂ້າພະເຈົ້າ ຈັນທອນ ສິບວົງໄຊ ຄືເພຈເມືອງລາວຂາຍດີ ໄດ້ລົງມາທີ່ບ້ານຜາເມືອງ ແຂວງບໍລິຄຳໄຊນະ. ມື້ນີ້ໄດ້ມາຕິດຕາມກ່ຽວກັບຊາວກະເສດຕະກອນເນາະ ເພິ່ນໄດ້ໃຊ້ເຟີໂຕພັດນະ ແລ້ວເພິ່ນບອກວ່າລົງມາເບິ່ງແດ່ເນາະ ຄືວ່າສວນບັກນັດຄືວ່າງາມກ່ອນຫຼາຍໆປີເນາະ. ທີ່ຜ່ານມາເພິ່ນກໍບໍ່ໄດ້ໃຊ້ນະ ປູກດ້ວຍທຳມະຊາດເລີຍ ເພາະວ່າຕອນນີ້ຄືປູກທຳມະຊາດມັນກໍດີ ແຕ່ມາໃຊ້ເຟີໂຕພັດນີ້ ມັນສາມາດທີ່ຈະເຮັດໃຫ້ຊາວກະເສດຕະກອນເຮົາເນາະ ສາມາດໄດ້ເກັບຜົນລະປູກໄວກ່ອນເນາະ. ກໍຄືບັກນັດນີ້ເນາະ ຊ່ວງນີ້ກໍເລີ່ມຈະໄດ້ຂາຍແລ້ວ ເພິ່ນບອກວ່າມາສວນນີ້ໄດ້ຂາຍໄປປະມານໄດ້ 10 ລ້ານກີບແລ້ວເນາະ. ບາດນີ້ກໍມາຫາຕົວຈິງເບິ່ງເລີຍເນາະ ຈາກຊາວສວນເນາະ. ສະບາຍດີ. ເຈົ້າ ສະບາຍດີ. ແນະນຳຊື່ໜ້ອຍໜຶ່ງເນາະພໍ່ເນາະ ຊື່ຫຍັງ? ເຈົ້າ ອັນຊື່ຂ້າພະເຈົ້າເນາະ ແລະ ຊື່ສົມສີ ເຮີແລນເຊີເນາະ ຢູ່ບ້ານຜາເມືອງ ເມືອງບໍລິຄັນ ແຂວງບໍລິຄຳໄຊ. ອາຊີບຂອງຂ້າພະເຈົ້າກໍຕັ້ງແຕ່ 13 ປີຂຶ້ນຫຼັງເນາະ ເຈົ້າ ເຮົາມາປູກໝາກນັດເປັນອາຊີບຕົ້ນໂຕ. ອໍ ເຈົ້າເນາະ ແລ້ວມາມື້ນີ້ມາເຫັນສວນຂອງພໍ່ຄືວ່າງາມໆເນາະ ພໍ່ໄດ້ໃຊ້ຫຍັງແດ່ພໍ່ຕອນນີ້? ເຈົ້າ ໂຕນີ້ຜ່ານມານີ້ທີ່ວ່າເຮົາບໍ່ໄດ້ໃສ່ຫຍັງເນາະ ປູກທຳມະຊາດ ແຕ່ປີນີ້ຂ້າພະເຈົ້າກໍໄດ້ທົດລອງ ອັນໃສ່ຢາໂຟໂຕພລັດ ເຈົ້າ ແລ້ວໄປສາມຄັ້ງເນາະ ເຈົ້າ ແລ້ວເບິ່ງຕົ້ນມັນກໍຈະງາມ ແລະກໍໃບໜາ ເຈົ້າ ເບິ່ງຜົນຜະລິດກໍຈະຊິແມ່ນໄດ້ດີ. ອໍ ເຈົ້າເນາະ ກະຕອນນີ້ພໍ່ໄດ້ໃຊ້ນັ້ນແລ້ວ ຢາກໃຫ້ພໍ່ເນາະວ່າມື້ນີ້ອີ່ພໍ່ໃຊ້ດີແລ້ວ ຢາກໃຫ້ພໍ່ຝາກວ່າ ຢາກໃຫ້ຊາວກະເສດຕະກອນເຮົາໃຊ້ເຟີໂຕພັດນະ ຢາກໃຫ້ພໍ່ລອງແນະນຳ. ເຈົ້າ ນີ້ແຫຼະເນາະ ເຮົາຂໍເວົ້າວ່າ ໃນປີນີ້ເຮົາໄດ້ໃສ່ໂຟໂຕພລັດໂຕນີ້ ເຈົ້າ ເທື່ອໜຶ່ງ ເຈົ້າ ແລ້ວເບິ່ງຜົນຜະລິດເຮົາກໍໄດ້ຕາມມາດຕະຖານເນາະ ເຈົ້າ ອາດຈະເຊີນຊວນໃຫ້ບັນດາຊາວກະເສດຕະກອນຢູ່ບ້ານຜາເມືອງ ຫຼືວ່າບ້ານອື່ນໆ ເຈົ້າ ຈະມາໃຊ້ໂຟໂຕພລັດໂຕນີ້. ເຈົ້າ ເນາະ ບັດນີ້ຢາກໃຫ້ອີ່ພໍ່ຝາກນະວ່າມື້ນີ້ເນາະ ສວນບັກນັດອີ່ພໍ່ນີ້ປະມານເດືອນໃດໄດ້ເກັບເນາະ ຖ້າໄດ້ເກັບແລ້ວ ລາງເທື່ອທີ່ເຮົາໄດ້ໂຄສະນາໄປ ບາງທີກໍອາດຈະມາໂທມາຊື້ມາສັ່ງໂດຍທີ່ ເຈົ້າ ໄປຂາຍ ຢາກໃຫ້ອີ່ພໍ່ລອງຝາກເບີໂທ ເຈົ້າ ບອກວ່າເດືອນໃດໄດ້ເກັບເນາະ ແລ້ວກໍຝາກເບີໂທ. ເຈົ້າ ຕາມທຳມະດາແຕ່ລະປີເນາະ ຂ້າພະເຈົ້າປູກໝາກນັດນີ້ອາໄສທຳມະຊາດນີ້ ເຈົ້າ ຕ້ອງແມ່ນເດືອນ 6 ເດືອນ 7 ເດືອນ 8 3 ເດືອນເຮົາເກັບກຸ ເຈົ້າ ເນາະ ແຕ່ປີນີ້ເຮົາຈະນຳໃຊ້ໂຟໂຕພລັດໂຕນີ້ເບິ່ງ ມັນຈະໄດ້ເກັບກ່ອນຜົນອັນ ແລະ ລະດູປົກກະຕິບໍ່? ເຈົ້າ ຖ້າວ່າມັນໄດ້ເກັບກ່ອນນະ ກໍຈະແມ່ນອັນໄດ້ເກັບນຳອັນໂຟໂຕພລັດໂຕນີ້. ເຈົ້າ ແຕ່ແມ່ຄ້າ ຫຼືວ່າອັນຜູ້ອື່ນຢາກຊື້ ຢາກມາເບິ່ງ ຢາກມາເອົາຄວາມຮູ້ ແລະກະເບີໂທຂອງຂ້າພະເຈົ້າກໍຄື 030 908 4555 030 977 7007 ໄດ້ທຸກເວລາ. ເຈົ້າເນາະ ເພິ່ນກໍໄດ້ຝາກເບີໂທແລ້ວ ມື້ນີ້ກໍເພຈເມືອງລາວກໍຂໍຝາກເນາະ ຜົນງານຈາກພໍ່ເພິ່ນຢູ່ບ້ານຜາເມືອງທີ່ເພິ່ນແນະນຳເນາະ ເພິ່ນບອກວ່າເດືອນ 6 ເດືອນ 7 ຖ້າແມ່ຄ້າຊາວຂາຍທີ່ຊື້ບັກນັດເນາະ ບັກນັດສວນນີ້ຖືວ່າແຊບຫຼາຍໆເນາະ ຢູ່ໃສຖືວ່າເປັນເບີໜຶ່ງຢູ່ທີ່ຜາເມືອງ ຖ້າແມ່ຄ້າຊາວຂາຍສົນໃຈທີ່ຢາກຊື້ ເພິ່ນກໍຝາກເບີໂທແລ້ວ ສາມາດຕິດຕໍ່ກັບເພຈເມືອງລາວເນາະ ຫຼືວ່າເບີຂອງເພິ່ນເອງເນາະ ກໍສາມາດມາຊື້ໄດ້ເລີຍ. ຂໍຂອບໃຈນະພໍ່ເນາະ ມື້ນີ້. ເຈົ້າ ເຈົ້າ ຂອບໃຈ ທີ່ເອົາບັກນັດໃຫ້. ເຈົ້າ ເຈົ້າ ບໍ່ເປັນຫຍັງ. ຂອບໃຈ ຂອບໃຈ ຂອບໃຈ. ໂອ້ ໂຈ້ ໂຟໂຕພັດ ໃຫຍ່ ໄວໄດ້ໄລ.